ເຫັນຄລິບນີ້ຄືວ່າມາເຫຼືອໃຈແທ້ເດ້ພີ່ນ້ອງເນາະ ພໍ່ແມ່ປະຊາຊົນ. ບອກເລີຍວ່າຝົນຕົກ ພາຍຸເຂົ້າແຮງເນາະ ຢູ່ນະຄອນຫຼວງວຽງຈັນພີ່ນ້ອງ ເຮັດໃຫ້ໝາກເຫັບງຸ່ນໃຫຍ່ໆນັ້ນຕົກລົງມາໃສ່ເຮືອນນະພີ່ນ້ອງ. ໝຸ່ນເບິດ ຕົກລົງມາມີແຕ່ກ້ອນໃຫຍ່ໆນະ ຈົນເຮັດໃຫ້ເຮືອນຊານພໍ່ແມ່ປະຊາຊົນນະເພພັງແຮງພີ່ນ້ອງ. ບາງເຮືອນນະ ຈົນວ່າຫຼັງຄາລຸ ຮົ່ວ ແຕກຫັກໄປເບິດເລີຍພີ່ນ້ອງ ລົມພັດໄປເບິດເນາະ. ແລ້ວກະທີ່ມາຫົດຫູ່ໃຈທີ່ສຸດກະຄື ສູນເສຍຄົນທີ່ແບບຄົນໃນຄອບຄົວໄປແລ້ວເນາະ ກະຍັງມາເຈີເຫດການຍ່ຳແຍ່ ພາຍຸລົມມາພັດເຮືອນພັດຫຍັງໄປ ໃນຂະນະທີ່ແບບກຳລັງເສຍໃຈຢູ່ ແຮງມາເສຍໃຈຕື່ມ ແຮງມາຊ້ຳຕື່ມເນາະ. ນ້ອງອອງເຫັນແລ້ວນ້ຳຕາຊິໄຫຼແທນພໍ່ແມ່ພີ່ນ້ອງທຸກຄົນ. ເອົາ ເປັນຈັ່ງໃດນ້ອງອອງກໍຂໍໃຫ້ຜ່ານພົ້ນໄປໃຫ້ໄດ້ເດີ ສູ້ໆເນາະ ຂໍເປັນກຳລັງໃຈໃຫ້. ບໍ່ຢາກໃຫ້ເກີດແບບນີ້ເລີຍພີ່ນ້ອງເນາະ ເຫັນແລ້ວກະວຸ່ນວາຍແຮງນະ. ນ້ຳມັນກະຍັງຂາດແລ້ວເນາະ ປະຊາຊົນກະຍັງເດືອດຮ້ອນແລ້ວ ມາເບິ່ງບັດນີ້ແຮງເດືອດຮ້ອນແຮງເນາະ. ຄັນນ້ອງອອງຢູ່ໃນສະຖານະການນັ້ນ ນ້ອງອອງບອກເລີຍວ່າ ຈັກຊິຢູ່ຈັ່ງໃດ ຈັກຊິເຮັດຈັ່ງໃດ. ພໍ່ແມ່ປະຊາຊົນບາງຄົນນະພີ່ນ້ອງ ໝາກເຫັບງຸ່ນໃຫຍ່ໆນັ້ນຕົກລົງມາຫົວລາວນັ້ນຈົນແຕກເບິດເນາະ. ໂຄດເລີຍ ນ້ອງອອງເຫັນແລ້ວ. ເປັນຈັ່ງໃດກໍສູ້ໆ ຂໍເປັນກຳລັງໃຈໃຫ້ອີກຄົນເນາະພີ່ນ້ອງ. ຂໍໃຫ້ຜ່ານພົ້ນໄປໃຫ້ໄດ້ເດີ. ຂໍເປັນກຳລັງໃຈໃຫ້ທຸກຄົນ. ຝາກກົດໄລກົດແຊແດ່ພີ່ນ້ອງເນາະ. ແລ້ວກະຢ່າລືມ ຜູ້ໃດທີ່ອຸດໜູນນ້ອງອອງກະຢ່າລືມນີ້ເດີ ສະບູບອກຕໍ່ ລຸ້ນເອົາເງິນເອົາຄຳ ໂທລະສັບ iPhone 17 Pro Max ສອຍຄໍທອງຄຳເນາະ. ເປັນຈັ່ງໃດກໍຂໍເປັນກຳລັງໃຈໃຫ້ລະ.